າຍດີ ມື້ນີ້ມາພົບກັບວິຖີຊີວິດສະໄຕບ່າວບີ Channel. ມື້ນີ້ບ່າວບີມາເບິ່ງເຮືອນ ນີ້ເຮືອນພໍ່ຫຍັງເນາະ? ພໍ່ລຳ ພໍ່ລຳ ຢູ່ທີ່ບ້ານຫົວຊຽງ ເຈົ້າ ນະຄອນຫຼວງ ໂດຍ ເດ້ ເຮືອນຊານລາວ ເຈົ້າ ເດ້ ສະພາບເຮືອນລາວ ເດ້ ຢູ່ນຳກັນຈັກຄົນເນາະ? ສີ່ຄົນຫວາ? ສີ່ຄົນ ລູກຊາຍລາວ ລູກຊາຍລາວ ອັນເຮັດການ ນີ້ເຮືອນເພິ່ນ ນີ້ລູກຊາຍເພິ່ນຂາຍເດ້ ເຮືອນເພິ່ນ ນີ້ ອັນນີ້ກະດັງຟືນດັງໄຟ ກຳລັງແຕ່ງຢູ່ແຕ່ກິນ ອັນນີ້ເດ້ ນີ້ອາຫານກິນເພິ່ນ ຂອງເພິ່ນສີ່ຄົນກະນີ້ແຫຼະ ເດ້ ບ່າວບີໃຫ້ເບິ່ງ ເດ້ ອັນນີ້ກະເຄື່ອງບ່າວບີເອົາມາໃຫ້ເພິ່ນ ມີແຕ່ສ່ຳນີ້ແຫຼະ ຫາຊິຮູ້ຈັກເນາະ ເດ້ ເຮືອນເພິ່ນ ເດ້ ອັນນີ້ກະບ່ອນຢູ່ ຝົນຕົກບໍ່ຮົ່ວຫວາ? ບໍ່ ບໍ່ຮົ່ວເນາະ ໂອ້ ເຢັນດີເນາະ ຄືວ່າແຫຼະ ເຮືອນບໍ່ຈຳເປັນຕ້ອງຕິດແອ ຢູ່ໄດ້ ຢູ່ແບບນີ້ກະສະບາຍໜ້ອຍໜຶ່ງ ສະບາຍອົກສະບາຍໃຈ ທຸກກາຍບໍ່ສະບາຍໃຈເນາະ ພໍ່ເນາະ ໂອ້ ເດ້ ເພິ່ນຊິມີແຕ່ອັນນັ້ນ ພວກເຮົາກະຊິຊ່ວຍເຫຼືອເພິ່ນຫັ້ນ ຕົວນີ້ອັນພາກບັດຫຍັງຢ້ານຝົນຕົກ ໃນຕໍ່ໄປນີ້ ເດືອນ 5 ຈົນຮອດເດືອນ 10 ພຸ້ນແຫຼະ ນີ້ຝົນຕົກເດ້ ເຮືອນອັນນັ້ນຫຼັງໜຶ່ງເດ້ ເພິ່ນຢາກໄດ້ປາມີຫຍັງມາລ້ຽງເດ້ ພໍໄດ້ກິນກຸ້ມດົນເດ້ ນ້ຳນີ້ບໍ່ແຫ້ງຈັກເທື່ອນີ້ ເດ້ ຈັ່ງໃດກໍຂໍນຳອັນ FC ເຮົາ ໂດຍ ຢາກໃຫ້ເພິ່ນຊ່ວຍຫຍັງ? ສຸດແລ້ວແຕ່ເພິ່ນແຫຼະ ເພິ່ນຊິຊ່ວຍຫຍັງເນາະ ຊ່ວຍເຂົາຢູ່ກິນ ຫຼືວ່າເຂົ້າປາອາຫານ ໂດຍ ເອົາ ທີມງານພວກເຮົາກະນີ້ ຖ່າຍໃຫ້ເຫັນແບບນີ້ ບັດນີ້ກະຜູ້ໃດມີຫຍັງກະຕິດຕໍ່ຫາບ່າວບີເລີຍ ເອົາ ເທົ່ານີ້ລະ.